ຖາມນີ້ແມ່ນອີງໃສ່ການສົມມຸດຕິຖານວ່າທຸກສິ່ງທຸກຢ່າງມີຈຸດເລີ່ມຕົ້ນ. ດັ່ງນັ້ນ, ພະເຈົ້າກໍຕ້ອງມີຈຸດເລີ່ມຕົ້ນເຊັ່ນກັນ. ແຕ່ຖ້າເປັນແນວນັ້ນ, ເຮົາກໍຕ້ອງສືບຕໍ່ຖາມວ່າ ສິ່ງທຳອິດ ຫຼື ສິ່ງມີຊີວິດທຳອິດມີມາໄດ້ແນວໃດ? ມັນມີສາມມຸມມອງຕົ້ນຕໍກ່ຽວກັບຕົ້ນກຳເນີດຂອງພະເຈົ້າ. ໜຶ່ງ, ພະເຈົ້າບໍ່ມີຢູ່ຈິງ, ເປັນພຽງແຕ່ການຈິນຕະນາການຂຶ້ນມາຂອງມະນຸດ. ສອງ, ພະເຈົ້າເລີ່ມເກີດມາມີຈິງໃນບາງຊ່ວງເວລາ. ສາມ, ພະເຈົ້າມີຢູ່ສະເໝີມາ. ກ່ຽວກັບມຸມມອງທຳອິດ, ບາງຄົນເຊື່ອວ່າພະເຈົ້າບໍ່ມີຢູ່ຈິງ, ມັນເປັນພຽງແຕ່ຜົນຂອງຈິນຕະນາການຂອງມະນຸດ. ຢ່າງໃດກໍຕາມ, ຄວາມຄິດນີ້ບໍ່ສອດຄ່ອງກັບເຫດຜົນ. ການມີຢູ່ຂອງຈັກກະວານ, ຄວາມຊັບຊ້ອນ ແລະ ຄວາມກົມກຽວຂອງທຳມະຊາດ ແລະ ຄຸນຄ່າທາງສິນລະທຳທົ່ວໄປທັງໝົດນີ້ ຊີ້ໃຫ້ເຫັນວ່າຄວາມຈິງຂອງການມີຢູ່ຂອງພະເຈົ້າ. ສິ່ງເຫຼົ່ານີ້ແມ່ນຍາກທີ່ຈະອະທິບາຍໄດ້ໂດຍບໍ່ມີການຍອມຮັບວ່າມີຜູ້ສ້າງເປັນພະເຈົ້າ. ສຳລັບມຸມມອງທີສອງ, ບາງຄົນຄິດວ່າພະເຈົ້າໄດ້ມາໂດຍຜ່ານບາງສິ່ງບາງຢ່າງ ຫຼື ບາງຄົນ. ແຕ່ຖ້າພະເຈົ້າເຄີຍເປັນສິ່ງອື່ນກ່ອນເປັນພະເຈົ້າ, ມັນຕ້ອງມີບາງຢ່າງທີ່ໃຫຍ່ກວ່າພະເຈົ້າທີ່ເຮັດໃຫ້ພະເຈົ້າເປັນພະເຈົ້າ. ຖ້າເປັນດັ່ງນັ້ນ, ພະເຈົ້າຈະບໍ່ເປັນຜູ້ສ້າງສູງສຸດ, ແຕ່ເປັນສິ່ງທີ່ຖືກສ້າງຂຶ້ນ. ຄວາມຄິດນີ້ເຂົ້າໃຈທຳມະຊາດຂອງພະເຈົ້າຢ່າງຜິດໆ, ເພາະວ່າພະເຈົ້າທີ່ຖືກກ່າວເຖິງໃນພະຄຳພີນັ້ນບໍ່ແມ່ນສິ່ງທີ່ຖືກສ້າງ. ພະເຈົ້າບໍ່ມີທັງຈຸດເລີ່ມຕົ້ນ ຫຼື ຈຸດຈົບ. ມຸມມອງທີສາມແມ່ນ ພະເຈົ້າມີຢູ່ສະເໝີມາ. ເພື່ອທີ່ຈະເຂົ້າໃຈເລື່ອງນີ້, ຂໍໃຫ້ເຮົາພິຈາລະນາແນວຄິດຂອງສິ່ງທຳອິດ. ກ່ອນທຸກຢ່າງຈະສາມາດມີຢູ່ໄດ້, ມັນຕ້ອງມີບາງສິ່ງກ່ອນຢູ່ສະເໝີ. ບາງສິ່ງທີ່ມີຢູ່ໃນຕົວເອງ ບໍ່ໄດ້ຂຶ້ນກັບສິ່ງອື່ນສຳລັບການມີຢູ່ຂອງມັນ. ນີ້ແມ່ນພຽງແຕ່ຄຳອະທິບາຍທີ່ສົມເຫດສົມຜົນສຳລັບຕົ້ນກຳເນີດຂອງທຸກສິ່ງທຸກຢ່າງ. ນັກປັດຊະຍາເຊັ່ນ ອາຣິສໂຕເທິນ ແລະ ໂທມັສ ອາຄວິນັສ ເອີ້ນເລື່ອງນີ້ວ່າຕົວຂັບເຄື່ອນທຳອິດ ຫຼືວ່າ prime mover ຫຼື ສາເຫດທຳອິດ first cause. ພະຄຳພີອະທິບາຍຄວາມຈິງນີ້ວ່າ ບ້ານທຸກຫຼັງກໍຍ່ອມມີຜູ້ສ້າງ, ແຕ່ຜູ້ທີ່ສ້າງທຸກສິ່ງທຸກຢ່າງແມ່ນພະເຈົ້າ. ນີ້ໝາຍຄວາມວ່າທຸກສິ່ງທຸກຢ່າງທີ່ພວກເຮົາເຫັນນັ້ນມີສາເຫດ ຫຼື ມີຜູ້ສ້າງ. ພະເຈົ້າເປັນແຫຼ່ງທີ່ມາສູງສຸດ, ຜູ້ເລີ່ມຕົ້ນທຸກສິ່ງ. ພະອົງເປັນຢູ່ນິລັນດອນ, ບໍ່ມີຈຸດເລີ່ມຕົ້ນ ຫຼື ຈຸດສິ້ນສຸດ ແລະ ເປັນພື້ນຖານຂອງການມີຢູ່ທັງໝົດ.